ສປປ ລາວ ເປີດໂຄງການປັບປຸງການຄວບຄຸມພະຍາດສັດ ແລະ ຍົກລະດັບການລ້ຽງສັດເປັນສິນຄ້າ ມູນຄ່າ 42.9 ລ້ານໂດລາ. ເມື່ອວັນທີ 16 ກຸມພາ 2026 ທີ່ຜ່ານມາ, ກົມລ້ຽງສັດ ແລະ ການປະມົງ ໄດ້ເປີດໂຕໂຄງການປັບປຸງການຄວບຄຸມພະຍາດສັດ ແລະ ການລ້ຽງສັດເປັນສິນຄ້າຕາມແລວຊາຍແດນ. ໂຄງການນີ້ໄດ້ຮັບການສະໜັບສະໜູນທຶນຈາກທະນາຄານພັດທະນາອາຊີ ຫຼື ADB ເພື່ອປ່ຽນການລ້ຽງສັດໃນລາວໃຫ້ທັນສະໄໝ ແລະ ປອດໄພ, ໂດຍມີມູນຄ່າໂຄງການທັງໝົດ 42.9 ລ້ານໂດລາສະຫະລັດ. ໃນນີ້ເປັນທຶນກູ້ຢືມດອກເບ້ຍຜ່ອນຜັນ 30 ລ້ານໂດລາ ແລະ ທຶນຊ່ວຍເຫຼືອລ້າ, ມີໄລຍະການຈັດຕັ້ງປະຕິບັດເປັນເວລາ 7 ປີ, ໂດຍສຸມໃສ່ຫົກແຂວງເປົ້າໝາຍ ເຊັ່ນ ຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຊຽງຂວາງ ແລະ ສະຫວັນນະເຂດ. ຈຸດປະສົງຂອງໂຄງການນີ້ ເພື່ອເຮັດໃຫ້ສັດລ້ຽງຫຼຸດຜ່ອນຄວາມສ່ຽງຈາກພະຍາດ, ເຮັດໃຫ້ມີອາຫານທີ່ປອດໄພ, ພ້ອມທັງສົ່ງເສີມການຮ່ວມມື ແລະ ການຄ້າຂາຍສັດ, ຜະລິດຕະພັນສັດໃນພາກພື້ນແມ່ນ້ຳຂອງ, ໂດຍເນັ້ນການຜະລິດທີ່ເປັນມິດຕໍ່ສິ່ງແວດລ້ອມ. ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເນັ້ນໜັກໃຫ້ທຸກພາກສ່ວນເຮັດວຽກຢ່າງໂປ່ງໃສ ເພື່ອໃຫ້ໂຄງການນີ້ຊ່ວຍໃຫ້ປະຊາຊົນໃນເຂດຊົນນະບົດມີລາຍຮັບເພີ່ມຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກໄດ້. ທ້າຍນີ້ຂໍຝາກທຸກຄົນກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.